ພະລັງ ກິນແຕ່ເຊົ້າໂລດ. ໄປອາບນ້ຳ ອໍ ຊັກຜ້າເນາະ ປຽກເບິດ. ຄືວ່ານ້າບ່າວ ເພິ່ນວ່າເພິ່ນເຈັບທ້ອງບໍ່? ນ້າບ່າວເຈົ້າເຈັບທ້ອງ ລາວເວົ້າກິນ ລາວຊິໃຫ້ເຈົ້າໄປຊື້ຢາໃຫ້ລາວ. ມາ ພີ່ນ້ອງເອີຍເນາະ ເປີດພາບມາບັດນີ້ຢູ່ທີ່ບ້ານນ້ອງປັອບເນາະ ຍາມເຊົ້າໆເດີ ພໍ່ແມ່ພີ່ນ້ອງເອີຍເນາະ. ກ່ອນອື່ນກໍສະບາຍດີ ແລະ ສະຫວັດດີ FC ເບິດສູ່ຄູ່ສູ່ຄົນພີ່ນ້ອງ. ທາງຊ່າງເພິ່ນກຳລັງຫຼົບຂ້າງຢູ່ພີ່ນ້ອງເອີຍເນາະ. ພຸ້ນນະ ນອນຢູ່ເທິງພຸ້ນເນາະ. ຝົນກໍຕົກມາ ຕົກລິນໆ ປ່ອຍໆ ລົງມາພີ່ນ້ອງເອີຍເນາະ. ຊິແຮງກໍບໍ່ແຮງພີ່ນ້ອງເອີຍເນາະ ສ່ຳໃດ ສ່ຳຍ່ຽວແມງຈັກກະຈັ່ນພີ່ນ້ອງເອີຍເນາະ. ພີ່ ທາງພໍ່ເພິ່ນເນາະ ພໍ່ແຫຼ້ ສະບາຍດີຕຸ. ໂດຍ ສະບາຍດີ. ເຮັດຫຍັງນະ? ແປງຈັກ. ມັນບໍ່ຕິດ ເຈົ້າສາຍຂາດກໍບໍ່ຈັກ. ກົບໄມ້ບໍ່ໄດ້ຊ້ຳບັດນີ້. ບໍ່ໄດ້. ໂອ້ຍ ສາຍຂາດຂ້າງໃນບໍ່ຈັກນີ້ເນາະ. ໂດຍ ແປງກ່ອນ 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 ສາຍ ສົງໄສສາຍມັນແຫຼະຂາດຢູ່ຂ້າງໃນພວກເຮົາວ່າ. ໄຟບໍ່ໄດ້ດັບບໍ່ຊະ ປາໂຕໂລ? ອັນເດ້ ໄດ້ເລີຍ. ກົບໄມ້ໃຫ້ມັນສ່ຳກັນພີ່ນ້ອງເອີຍເນາະ. ສະບາຍດີເດີ ບາໂຕໂລເດີ. ໂດຍ ມາເປັນລູກມືລາວກໍໄດ້ພີ່ນ້ອງເອີຍເນາະ. ມາຊ່ອຍຊ່າງແຫຼ້ເພິ່ນພີ່ນ້ອງເອີຍເນາະ. ດຽວເອົາອັນນີ້ໃຫ້ເພິ່ນກ່ອນພີ່ນ້ອງເອີຍເນາະ. ຮຽບຮ້ອຍ ຝາກບາໂຕໂລກ່ອນ ຈັກໜ້ອຍລາວຊິງ່ວງນອນອີກພີ່ນ້ອງເອີຍເນາະ. ເອົານີ້ບາໂຕໂລ ເອົາ ເຕີມພະລັງເນາະ. ມື້ນີ້ຍັງບໍ່ໄດ້ເຕີມຊ້ຳບໍ່ຈັກພີ່ນ້ອງເອີຍເນາະ. ເຕີມພະລັງເຂົ້າໄປ ຄົນລະແກ້ວລະແກ້ວນີ້ກໍ ໂຢ ຫຼາຍເທື່ອແກ້ວນີ້ກໍບະ ພີ່ນ້ອງເອີຍ ນອນບໍ່ຫຼັບເດ້ນີ້. ມື້ນີ້ເຕີມຈັກເທື່ອແລ້ວ? ຍັງ. ຍັງບໍ່? ໂດຍ ໂດຍ. ໂອ້ ຈັກໜ້ອຍໄດ້ເຕີມອີກ ຈັກໜ້ອຍນີ້ ສວຍໆ ນີ້ເຕີມອີກ. ພະລັງ ພະລັງ. ເສີມ ໂອ້ ເອົາ ເຈີນເກີດ ສົ່ງໃຫ້ລາວເລີຍ. ເອົາໜ້າສົ່ງໃຫ້ລາວເລີຍ. ເພິ່ນກົບໃຫ້ມັນສ່ຳກັນແປນໄປໜ້ອຍເນາະ ໃຫ້ມັນພໍດີຫັ້ນນະ. ແຜ່ນໃຫ້ມັນສ່ຳກັນເລີຍເນາະ ແຕ່ລະແຜ່ນ. ມື້ໜຶ່ງນີ້ກິນສອງສາມ ອັນນ່າ ສອງສາມແກ້ວນີ້ ໃຈຢາກສັ່ນແລ້ວເດ້ພີ່ນ້ອງເອີຍເນາະ. ເອັມຮ້ອຍ ນ້ອງປັອບເພິ່ນໄປໃສເດ້ນີ້ເນາະ? ໄປຊັກເຄື່ອງບໍ່ ຫຼືແນວໃດ? ປັອບປີ້ ໂອ້ຍ ປາຫຍັງກໍຢູ່ໆ ກໍຢູ່ຈັງຫວະມັນນະ ຫັກອອກແລ້ວຕົວນັ້ນນະ. ຕົວເຈົ້າຕັດຕົວບໍ່ ຕົວນ້ອຍໆນະ. ບໍ່? ບີບໆ ໄປຈັ່ງຊີ້ ກົດມັນໃຫ້ມັນເປັນຫຼ່ຽມ. ໂອ້ຍ ຄືບາດມືແທ້ເນາະ. ພໍເລີຍ. ເບິ່ງ ຂ້ອຍມັນໝຸ່ນຢູ່ ຂ້ອຍເປັນ ຢູ່ນີ້ກໍໄດ້. ເອົາດ້າມ ພອນນະ ເຫັນບໍ່? ຕີຫຼາຍຕົວນັ້ນ ບໍ່ຕີແຮງ ຕີ ຕົວນັ້ນ ທາງນັ້ນກັບທາງນີ້ ສອງຂ້າງ ຈະມັນໄດ້ແກ່. ບໍ່ ຫຼົບຂ້າງ ພີ່ນ້ອງເອີຍເນາະ. ມາເບິ່ງດ້ານນີ້ພີ່ນ້ອງເອີຍ ບາດນີ້ເນາະ. ຖ້າແນມມາແຕ່ໃກ້ ອັນນ່າ ຊິຮູ້ຢູ່ພີ່ນ້ອງເອີຍ. ໂອ້ ມາແນມຢູ່ພຸ້ນເນາະ ເຮືອນນ້ອງປັອບ. ອັນນີ້ໄດ້ແນມແຕ່ທາງຂ້າງພີ່ນ້ອງເອີຍເນາະ. ແລ້ວກໍຂ້າງນັ້ນ ເນາະ ກະເບິ່ງໄປເລື້ອຍໆ ພີ່ນ້ອງເນາະ ທາງເຮືອນຊານລານແປນນ້ອງປັອບປີ້ເພິ່ນເນາະ. ໜ້າໜ່ວຍ ແມ່ເຮືອນຫຼານສາວຢູ່ເນາະ. ຮັລໂຫຼ ສະບາຍດີ. ໂດຍ. ເປັນໃດ ງາມຢູ່ບໍ່ເຮືອນຫຼານສາວ? ງາມຢູ່ ເນາະ ຄັກເນາະ. ໂດຍ. ບໍ່ໄດ້ໄປໃສບໍ່ມື້ນີ້? ເປັນໄຂ້ເດ້. ຮະ? ເປັນໄຂ້. ເຈົ້ານະ? ໂດຍ. ເປັນໄຂ້? ໂດຍ. ອໍ ຈັກມື້ແລ້ວ? ເປັນມື້ຄືນນີ້. ເປັນມື້ຄືນນີ້ເລີຍ? ໂດຍ. ໂອ້ ມີຢາກິນຢູ່ບໍ່? ຍັງ. ຢາເຮົາກໍຢູ່ເຮືອນພຸ້ນພີ່ນ້ອງ ບໍ່ໄດ້ເອົາຕິດລົດມາຊ້ຳ. ຢາແບບເປັນພວກຢາອັນຊາລາ ດີໄຂ້ດີຫຍັງຫັ້ນນະ ແກ້ປວດຫົວຫຍັງ. ໄຂ້ຄືເກົ່າບໍ່? ໄຂ້ແບບຕອນຈະເປັນວ່າຫັ້ນບໍ່? ອັນນີ້ໄຂ້ຢູ່ໃນທ້ອງນີ້. ຫຶ? ຮ້ອນ. ເອົາ ຮ້ອນ. ໂດຍ. ບໍ່ແມ່ນເປັນກະເພາະບໍ່ຈັກ? ບໍ່ຈັກນະ. ຢ້ານເປັນໂລກກະເພາະນັ້ນ ເອົາ ຮ້ອນນະ. ຮ້ອນນະ ມັນບິດມັນນີ້ ໂອ້ຍ ມັນຈະຕາຍເລີຍ. ຮ້ອນ ຮ້ອນແລ້ວກໍບິດທ້ອງ. ໂດຍ. ໂອ້ ແມ່ນແລ້ວ ຢ້ານເຮົາກິນເປັນພວກໜໍ່ໄມ້ຫຼາຍເດ້ ຢ້ານເຈັບທ້ອງເດ້. ຢ້ານເປັນໂລກກະເພາະ ພີ່ນ້ອງເອີຍເນາະ. ບໍ່ມີຢາຫຍັງກິນເລີຍເນາະ. ບໍ່ມີ. ໂອ້ຍ ແອນຕາຊິນເຮົາກັບຢູ່ເຮືອນເບິດເລີຍບາດນີ້. ໂອ້ ພີ່ນ້ອງເອີຍເນາະ ຕ້ອງຊື້ຢາ ຢາດີເຈັບທ້ອງມາກິນ ເປັນພວກຢາແອນຕາຊິນບໍ່ ທ້ອງອືດທ້ອງເຟີ້ເນາະ ໄປຊື້ລະ. ໃຫ້ຫຼານສາວໄປຊື້ ໃຫ້ນ້ອງປັອບປີ້ໄປຊື້ໃຫ້. ໂດຍ. ລາວໄປໃສ? ລາວຊັກຜ້າບໍ່? ໂດຍ. ເອົາ ດຽວລໍໃຫ້ນ້ອງປັອບມາກ່ອນຊະ. ໂດຍ. ໃຫ້ເພິ່ນຊື້ໃຫ້ ຊື້ຢູ່ໃນມັນນີມາດນີ້ກໍໄດ້ອ້າຍເອີຍ. ໂດຍ. ມັນນີມາດນະ ມັນຊິເປັນພວກ ອັນນ່າ ຢາແອນຕາຊິນ ຢາແອເອັກ ຢາອັນທາດກະຕ່າຍບິນນະ ຊື້ມາກິນລອງເບິ່ງກັນ. ອັນນັ້ນແຫຼະກະໄຄແຫຼະ. ບໍ່ໄດ້ປວດຫົວຕິ? ມີແຕ່ເຈັບແຕ່ທ້ອງຕິ? ບໍ່ມີ ບໍ່ປວດຫົວ ມີແຕ່ເຈັບທ້ອງ ມີແຕ່ມັນເຈັບແບບຮ້ອນເດ້. ເຈັບບໍ່ ຮ້ອນ? ໂດຍ. ນັ້ນແຫຼະ. ເຈັບມັນຮ້ອນເມື່ອຍໝົດ ໃນໂຕນີ້ ຕີນເມື່ອຍໝົດ. ໂດຍໆ ໂອເຄ ໂອເຄ ອ່ະ ໂດຍ ໂດຍ. ສະບາຍດີ ດຽວໃຫ້ອ້າຍເພິ່ນໄປ ໂດຍ ອັນຫາ ໄປກິນເຂົ້າແລ້ວບໍ່? ກິນເຂົ້າແລ້ວບໍ່? ຍັງ. ຕ້ອງກິນເຂົ້າອ້າຍເນາະ ໄປກິນເຂົ້າກ່ອນເນາະ. ດຽວຈັ່ງວ່າກັນພີ່ນ້ອງເອີຍເນາະ ທາງຊ່າງເພິ່ນພີ່ນ້ອງເອີຍເນາະ ກຳລັງກົບໄມ້ຢູ່ ທາງນ້າບ່າວນ້ອງປັອບປີ້ກະ ອັນນີ້ພີ່ນ້ອງເອີຍ ເພິ່ນເຈັບທ້ອງວ່າຊັ້ນ ເຈັບທ້ອງອອກຮ້ອນພີ່ນ້ອງເອີຍເນາະ. ພາກັນກົບໄມ້ໝົດສອງເລີຍບາດ. ຄວາມຄືບໜ້າກໍຊິປະມານນີ້ແຫຼະ ເພິ່ນກໍເຮັດໄປເລື້ອຍໆ ພີ່ນ້ອງເອີຍເນາະ. ກົບຕົງພີ່ນ້ອງເອີຍເນາະ ກົບໄມ້ຕົງ. ເວລາປູແປ້ນມັນຈັ່ງຊິໄດ້ພຽງເນາະ. ຕອນນັ້ນເພິ່ນບໍ່ໄດ້ບາກເດ້ ຕອນທີ່ວ່າເພິ່ນຍ້າຍໂຕ່ງແລ້ວເພິ່ນບໍ່ໄດ້ບາກອັນນີ້ມັນ ບາກບ່າມັນລົງພີ່ນ້ອງເອີຍເນາະ. ບາກໃຫ້ມັນປະກົບກັບອັນນີ້ເດ້ ກັບຄາງມັນນີ້ພີ່ນ້ອງເອີຍເນາະ. ບັດນີ້ໄດ້ມາກົບ ບາດນີ້ໄດ້ມາກົບ ອັນນີ້ໄມ້ 5 ຄູນ 10 ບາດນີ້ພີ່ນ້ອງເອີຍເນາະ. ນີ້ ຢ້ານມັນຕ່ຳມັນສູງເວລາປູແປ້ນ ກໍເລີຍກົບເອົາແບບນີ້ເນາະ. ປັອບປີ້ມາແຕ່ຊັກຜ້າອີ່ຫຼີ ປຽກເບິດລະ. ອາບນ້ຳມາບໍ່? ສະບາຍດີ. ສະບາຍດີເດີ. ເພີ່ມພະລັງ ກິນແຕ່ເຊົ້າໂລດ. ໄປອາບນ້ຳ ອໍ ຊັກຜ້າເນາະ ປຽກເບິດ. ຄືວ່ານ້າບ່າວເພິ່ນວ່າເພິ່ນເຈັບທ້ອງບໍ່? ນ້າບ່າວເຈົ້າເຈັບທ້ອງລາວເວົ້າກິນ ລາວຊິໃຫ້ເຈົ້າໄປຊື້ຢາໃຫ້ລາວ. ບໍ່ຮູ້ຄືກັນ ຍັງບໍ່ໄດ້. ເຈັບທ້ອງກະເພາະ ຫຼືເຈັບທ້ອງຫຍັງບຸ ບໍ່ຮູ້ນຳເພິ່ນຄືກັນ. ເພິ່ນວ່າເຈັບເອົາຮ້ອນ ເພິ່ນວ່າ ດຽວໃຫ້ປັອບໄປຊື້ຢາໃຫ້ ເພິ່ນວ່າ. ຊື້ຢາແອນຕາຊິນເດ້ລະ ມາໃຫ້ລາວກິນ ບາງທີລະເຈັບທ້ອງກະເພາະ. ແອນຕາຊິນເປັນພວກຢາທາດກະຕ່າຍບິນກໍໄດ້. ມັນກິນອັນນັ້ນຫຼາຍພີ່ນ້ອງ ໂພດ ແບບບາງທີນະກິນອີ່ຫຍັງໜໍ່ໄມ້ຫຼາຍ ກິນເຜັດຫຼາຍ. ເຈົ້າກິນເຂົ້າແລ້ວປັອບ? ຍັງ. ຍັງບໍ່? ໂດຍ. ຊັກຜ້າແຕ່ຈັກໂມງ? ຊັກຕັ້ງແຕ່ 6 ໂມງ. ແຕ່ 6 ໂມງຫາກໍແລ້ວ? ໂດຍ. ຫຼາຍແທ້. ບໍ່ຫຼາຍ ແຕ່ຂ້ອຍຊັກດົນແລ້ວ. ຊັກດົນ ຮອດບໍ່ 20 30 ໂຕ? ຕອນນີ້ມັນຈັກໂມງແລ້ວ? ພຸ້ນນະ 9 ໂມງແລ້ວ ຍັງບໍ່ໄດ້ກິນເຂົ້າເຊົ້າເນາະ. ໂອ້ຍ ພີ່ນ້ອງເອີຍເນາະ ຝົນຕົກແບບນີ້ມັນກໍບໍ່ແຫ້ງແລ້ວເສື້ອຜ້ານະ. ເຮົາກໍເອົາໄປ ເຮົາຕາກຢູ່ນີ້ໃຫ້ນ້ຳເບິດຊື່ໆ. ພໍນ້ຳເບິດແລ້ວ ແລ້ວບັດນີ້ເຮົາເອົາໄປຕາກຢູ່ເຮືອນຍ່າເຮົາກໍໄດ້ ຢູ່ຕາລາງເຮືອນຫັ້ນນະ. ເອົາໄປຕາກປາມ້ຽນບໍ່? ໂດຍ. 4-5 ມື້ກໍຢ່າມັນເນາະ. ໂດຍ. ແຕ່ເຮົາໄດ້ຊັກ ຊ່ວງນີ້ບໍ່ ບໍ່ຄ່ອຍມີເວລາ ບໍ່ຄ່ອຍວ່າງປານໃດເນາະ. ໂດຍ. ຕ້ອງກຽດເວລາອັນນັ້ນ ພີ່ນ້ອງເອີຍ ຊັກເອົາເນາະ. ໂດຍ. ທາງນ້ອງປັອບເພິ່ນກໍໄດ້. ໂດຍ. ເອົາກະເນາະ ປະມານນີ້ແຫຼະ ທາງຊ່າງໃຫຍ່ເພິ່ນກະກຳລັງພາກັນກົບໄມ້ກົບອັນນີ້ຢູ່ ພີ່ນ້ອງເອີຍເນາະ. ໂດຍ. ກົບອັນນ່າ ໄມ້ແປ້ນສີປູຢູ່ທາງເທິງກະກົບຕົງ ພີ່ນ້ອງເອີຍເນາະ. ກົບຕົງໃຫ້ມັນພຽງກັນ ແລ້ວກະປູແປ້ນງ່າຍ ພີ່ນ້ອງເອີຍເນາະ. ໂດຍ. ປະມານນີ້ແຫຼະເນາະ ມື້ໃດຈັ່ງຊິເຂົ້າມາເບິ່ງອີກເທື່ອໜຶ່ງ ພີ່ນ້ອງເອີຍເນາະ ວ່າ ໂດຍ ຊິເປັນຈັ່ງໃດເນາະ ເພິ່ນກຳລັງລົງມືຢູ່ ພີ່ນ້ອງເອີຍເນາະ. ເອົາ ໂອເຄ. ໂດຍ. ອ້າຍໄປປະເລີຍເດີ. ໂດຍ. ກໍພໍ້ກັນໃໝ່ເດີ. ໂດຍ ຂໍຂອບບຸນຂອບຄຸນທາງຜູ້ໃຫຍ່ໃຈດີທີ່ເຂົ້າມາຮັບຊົມ ແລ້ວກໍທາງ FC ເດີ ແລ້ວກໍຂໍໃຫ້ທາງອ້າຍເດີນທາງປອດໄພ ຂອບໃຈອວຍພອນເດີ. ໂອ້ ລາວຍ່າງອັນຄຸມທ້ອງແມ່ນຢູ່ນະບ່າວເຈົ້ານະ. ໂດຍ ໂດຍ. ລາວເຈັບຢູ່ເນາະ. ເອົາ ຢ່າລືມໄປອັນຊື້ຢາໃຫ້ເພິ່ນແດ່ເດີ ປັອບເດີ. ເອົາ ໂອເຄ ພີ່ນ້ອງ ພໍ້ກັນໃໝ່ເດີ ຢູ່ດີມີແຮງເບິດສູ່ຜູ້ສູ່ຄົນ. ສະບາຍດີພີ່ນ້ອງ.